ປກສ ແຂວງສະຫວັນນະເຂດ ສົ່ງມອບຜູ້ຖືກຫາຄົນຕ່າງປະເທດສະແກມເມີ ແລະ ລັກລອບເຂົ້າອອກເມືອງຜິດກົດໝາຍ 72 ຄົນ ໃຫ້ກະຊວງປ້ອງກັນຄວາມສະຫງົບ. ປກສ ແຂວງສະຫວັນນະເຂດລາຍງານວ່າ ວັນທີ 14 ສິງຫາ 2026 ພະແນກຄຸ້ມຄອງຄົນຕ່າງປະເທດ ສົມທົບກັບພະແນກຕຳຫຼວດປ້ອງກັນເສດຖະກິດ ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ນຳສົ່ງຜູ້ຖືກຫາຄົນຕ່າງປະເທດ ຄະດີສໍ້ໂກງທາງໂທລະຄົມ ຄອລເຊັນເຕີ ຈຳນວນ 69 ຄົນ, ຍິງແປດຄົນ ແລະ ຜູ້ຖືກຫາຄົນຕ່າງປະເທດທີ່ລັກລອບເຂົ້າອອກເມືອງຜິດກົດໝາຍຈຳນວນສາມຄົນ, ເຊິ່ງລວມມີທັງໝົດ 72 ຄົນ, ຍິງແປດຄົນ. ໃນນີ້ສັນຊາດຈີນ 52 ຄົນ, ຍິງໜຶ່ງຄົນ, ສັນຊາດຫວຽດນາມແປດຄົນ, ຍິງສີ່ຄົນ, ສັນຊາດມຽນມາໜຶ່ງຄົນ, ຍິງໜຶ່ງຄົນ, ສັນຊາດຟີລິບປິນໜຶ່ງຄົນ, ຍິງໜຶ່ງຄົນ, ສັນຊາດອາຟຣິກາສາມຄົນ, ຍິງໜຶ່ງຄົນ, ສັນຊາດແຄມາຣູນໜຶ່ງຄົນ, ສັນຊາດວັນດາອາຟຣິກາສອງຄົນ, ສັນຊາດເອທິໂອເປຍສີ່ຄົນ, ສົ່ງມອບໃຫ້ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເພື່ອສືບຕໍ່ດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ.